ເປັນຫຍັງນີ້? ຢ່າວ່າຊັ້ນວ່າຊີ້ເດີ. ເປັນຫຍັງຊ່ວງນີ້ຄືບໍ່ເຫັນເມໄປກັບອ້າຍສິດເກາະ? ລາວບໍ່ຄ່ອຍວ່າງ, ລາວອາດຈະວຽກຫຼາຍແຫຼະ. ເພິ່ນເຊື່ອລາວຊະບໍວ່າວຽກຫຼາຍແທ້? ກໍລາວບອກຂ້ອຍແນວນັ້ນເດ. ດີເນາະທີ່ເພິ່ນເບິ່ງໂລກໃນແງ່ດີ. ຄັນແມ່ນເຂົານະ ບໍ່ວ່າງຕະຫຼອດຈັ່ງຊີ້ ເຂົາຄິດວ່າລາວມີຄົນອື່ນໄປແລ້ວເດນີ້. ເຂົາເຊື່ອວ່າລາວບໍ່ແມ່ນຄົນແນວນັ້ນດອກ. ຈ້າ ນາງເອກເວີ. ຈັກໜ້ອຍເຂົາຊິເອົາເຄື່ອງໄປສົ່ງໃຫ້ຫົວໜ້າເດີ. ເອົ້າ ແລ້ວເຂົາຊິກິນເຂົ້ານຳໃຜນີ້? ເອັມຟູດເດ. ອີກລະ. ຮັລໂຫຼ ວ່າຈັ່ງໃດແນນ? ຢູ່ອອບຟິດນີ້ແຫຼະ ເປັນຫຍັງ? ເຂົາບໍ່ມີລົດເວີຍແນນ ເພິ່ນກຳເອົາດູຫັ້ນ. ດຽວຊິຊອກຄົນເອົາໄປໃຫ້ເດີ. ອັນໃດອີກແນນ? ເອັມຟູດເດລິເວີຣີ ມາສົ່ງອາຫານເດີ. ເອົາຫວາ? ໂອເຄ ດຽວລົງໄປເອົາ. ເຈົ້າອີກແລ້ວບາດນີ້? ຄົນສົ່ງເອັມຟູດ ມີແຕ່ເຈົ້າຜູ້ດຽວນີ້ຫວາ? ຜູ້ດຽວນີ້ແຫຼະ ໜ້າຕາດີທີ່ສຸດແລ້ວນີ້. ຫຼົງຕົວເອງເນາະ. ແລ້ວຂ້ອຍກໍຫວັງວ່າ ມື້ນີ້ເຈົ້າຊິບໍ່ເຮັດໃຫ້ຂ້ອຍເຈັບໂຕອີກເດີ. ໂດຍ ມື້ນັ້ນຂ້ອຍຂໍໂທດ ຂ້ອຍບໍ່ຕັ້ງໃຈ ມັນເປັນອຸບັດຕິເຫດອີ່ຫຼີ. ເອັມຟູດນີ້ໄປຮັບອາຫານມາແຕ່ໃສນີ້? ບໍ່ໄດ້ຮັບມາແຕ່ໃສ ຈາກຄົວເຮົາເອງນີ້ແຫຼະ. ມີຈັກສາຂາ? ມີສາມສາຂາ. ເຈົ້າຢູ່ສາຂາໃດ? ຂ້ອຍຢູ່ສາຂາສີຫອມ. ເຈົ້າເປັນເດລິເວີຣີຕົວະ? ສັ່ງຂ້ອຍດູຫັ້ນ. ເຮີ້ຍ ບໍ່ໄດ້ ຂ້ອຍສົ່ງແຕ່ອາຫານຄົວຂ້ອຍ. ສົ່ງໃຫ້ຂ້ອຍແດ່. ເຮີ້ຍ ມັນຢູ່ໃກ້ໆຫ້ອງຄົວເຈົ້າຫັ້ນນະ. ເຮີ້ຍ ບໍ່ໄດ້ອີ່ຫຼີ ມັນຜິດກົດ. ໂອ້ຍເນາະ ໂອ້ຍ ໃຫ້ຮູ້ເຈົ້າດອກນະ. ບໍ່ໄດ້ຫວາ? ບໍ່ໄດ້ ບໍ່ໄດ້. ຢ່າລະຊະ ຫາແດ່ກໍບໍ່ໄດ້. ດຽວດູ ມີຄົນຝາກເຄື່ອງມາໃຫ້. ຂອບໃຈເດີ. ຊັ້ນຂ້ອຍກັບກ່ອນເດີ. ເມ ມັນໃຜເກາະ? ງານດີເວີ. ເອົ້າ ເພິ່ນຮູ້ຈັກລາວຊະບໍ? ອໍ ເຮັດຈັ່ງໃດລາວຈຶ່ງມາສົ່ງໃຫ້ຊັ້ນນະ? ດຽວດູ ຮະ? ໄປສົ່ງໃຫ້ຂ້ອຍແດ່. ບໍ່ໄດ້. ໄປຫາດູ ໄປຈ່າຍຄ່ານ້ຳມັນໃຫ້ກໍໄດ້ໄປ. ບໍ່. 20 ພັນ. ໂອ້ 25 ກໍໄດ້. ດູ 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 ໄປສົ່ງໃຫ້ຂ້ອຍແດ່. ບໍ່ໄດ້. ຫຼືເຈົ້າຈະໃຫ້ຂ້ອຍນົບ? ຢ່າ. ແນ່ ແນ່ ຍິ້ມຫຍັງນີ້? ຍິ້ມນີ້ແມ່ນຢູ່ບໍ່? ຍິ້ມຫຍັງ? ແມ່ນຢູ່ບໍ່? ແມ່ນຢູ່ບໍ່? ຍິ້ມຫຍັງຄົນດຽວນີ້? ແນ່ ຍິ້ມຊື່ ບໍ່ແມ່ນລະ ບໍ່ແມ່ນລະ ເຂົາມີຜູ້ສາວແລ້ວ. ຜູ້ສາວ ຜູ້ສາວມັນໃສອີກ? ໂອ້ຍ ເຮີ້ຍ ຄືຫຼາຍ ຄື ຄື ແນ່ໃຈ ສາບານກັບເຕົາແກັສແມ່ນ. ເອົ້າ ເສື້ອມັນໄປໃສເສື້ອ? ກູຢ້ານເຕົາແກັສລະເບີດ. ໂອ້ຍ ຍິ້ມສູ່. ໜ້າບວດຫຼາຍແທ້ ເປັນຫຍັງນີ້? ບໍ່ໄດ້ເປັນຫຍັງ. ຮູ້ແລ້ວແຫຼະວ່າຄຽດອ້າຍທີ່ອ້າຍບໍ່ຄ່ອຍມີເວລາໃຫ້ຫັ້ນນະ. ກໍບໍ່ນະ. ແຕ່ວ່າມື້ນີ້ອ້າຍຢູ່ນຳໄດ້ເຕັມທີ່ເລີຍເດ້. ມັກໂຕໃດບໍ່? ງາມເນາະ. ໂຕນີ້ຫວາ? ມັກໂຕນີ້ຫວາ? ເອົາບໍ່ຊັ້ນ? ອ້າຍຊື້ໃຫ້. ບໍ່ເປັນຫຍັງ. ແນ່ໃຈ? ໂອເຄ ສຳລັບເຮົາເອງກໍໄດ້ຊັ້ນ. ດຽວເຮົາໄປເບິ່ງຮ້ານເພັດແຖວນັ້ນເນາະ ເອົາໄປເບິ່ງ. ໄປຊື້ເຄື່ອງກ່ອນກໍໄດ້ໄດ໋. ໄດ້ຫວາ? ຊັ້ນດຽວເມຖ້າອ້າຍແປັບໜຶ່ງເດີ ດຽວອ້າຍມາ. ຮັລໂຫຼ. ໂອເຄ ຊັ້ນດຽວໄປ. ເມ ພໍດີອ້າຍຕ້ອງໄດ້ອອກໄປແລ້ວເວີຍ. ເຮົາຫາກໍມາໜຶ່ງໃດ໋. ອ້າຍມີວຽກດ່ວນນະ. ແຕ່ວ່າຖ້າຍັງລໍອີກໜ້ອຍໜຶ່ງກໍໄດ້ເດີ. ບໍ່ເປັນຫຍັງ ຄັນດ່ວນກໍກັບໂລດ. ແມ່ຍ່າງເລາະຄົນດຽວ ແມ່ກັບເອງໄດ້. ໂອເຄ ຊັ້ນອ້າຍຂໍຕົວກັບກ່ອນ. ຮັລໂຫຼ. ເອົ້າ ເອົ້າ ຄົນຊູຊີເກັ່ງເຈີອີກລະ. ລະເປັນຫຍັງລະ? ບັງເອີນເຈີດຸປານນີ້ ບໍ່ແມ່ນບັງເອີນລະຕິ? ບໍ່ແມ່ນເຈົ້າລັກນຳຂ້ອຍມາຫວາ? ເຮີ້ຍ ຊິໃຫ້ຂ້ອຍລັກນຳເຈົ້າມາເຮັດຫຍັງ? ບໍ່ໄດ້ລັກກັນແລ້ວ. ເຈົ້າຊິໄປໃສນີ້? ຂ້ອຍມາຍ່າງເລາະຄົນດຽວ ດຽວຂ້ອຍກໍກັບແລ້ວ. ເຈົ້າຊິກັບຈັ່ງໃດ? ເຈົ້າມີລົດຊະບໍ? ມື້ນັ້ນວ່າບໍ່ມີລົດຢູ່ ຫຼືມີຄົນມາຮັບ? ຫາກມີດອກນະ. ອໍ ກັບນຳຂ້ອຍກໍໄດ້ເດ້ ຖ້າບໍ່ລັງກຽດ. ບໍ່ເປັນຫຍັງດອກ ຂ້ອຍກັບເອງໄດ້. ອໍ ຊັ້ນຂ້ອຍກັບເດີ. ດຽວ ໄດ້ກາຍທາງໜອງບອນຢູ່ຫວາ? ຂອບໃຈເດີ ທີ່ແວະມາສົ່ງ. ຂ້ອຍວ່າບໍ່ເອີ້ນແວະມາສົ່ງກໍຕິ ເຈົ້າພາຂ້ອຍອ້ອມຕັ້ງວ່າສາມເມືອງ. ຊັ້ນຂ້ອຍຈ່າຍຄ່ານ້ຳມັນລົດໃຫ້ກໍໄດ້ໃດ໋. ບໍ່ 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 ບໍ່ເປັນຫຍັງ ຂ້ອຍຕັ້ງໃຈມາສົ່ງ. ເຈົ້ານີ້ກໍດີເນາະ ເປັນທັງຄົນສົ່ງອາຫານ, ສົ່ງເຄື່ອງ ແລະ ຍັງສົ່ງຜູ້ໂດຍສານນຳອີກ. ຖ້າດີກະເອີ້ນໃຊ້ໄດ້ຕະຫຼອດໃດ໋. ເວົ້າປານເຈົ້າມີເວລານີ້ໃດ໋. ມີ ເຖິງຈະບໍ່ຫຼາຍ ແຕ່ກໍມີ. ຊັ້ນຂ້ອຍເຂົ້າບ້ານກ່ອນເດີ. ຂ້ອຍຊື່ເມ ເຈົ້າເດ? ຂ້ອຍແມັກ. ຍິນດີທີ່ໄດ້ຮູ້ຈັກເດີ. ສຶກວ່າອໍເດີຂອງຊື່ເມນີ້ຊິຫ້າວໄປສົ່ງເປັນພິເສດເນາະ. ວ່າແຕ່ດຽວນີ້ຄືສັ່ງອາຫານດຸແທ້? ຕິດໃຈອາຫານ ຫຼື ຕິດໃຈຄົນສົ່ງນີ້? ເຈົ້າເຊົາຫຍຸ້ງກັບເມໄດ້ລະ. ມຶງແມ່ນບໍ່ ທີ່ເອົາເລື່ອງນີ້ໄປບອກເມນະ? ເຈົ້າຮູ້ເລື່ອງນີ້ມາກ່ອນແລ້ວແມ່ນບໍ່? ຂ້ອຍບໍ່ຢາກບອກໃຜ ບໍ່ຢາກເຮັດໃຫ້ໃຜເສຍໃຈ. Baby good night, I love you. ຢາກໃຫ້ເຈົ້າຮູ້ຂ້ອຍຮັກເຈົ້າເທົ່າໃດ ປະໂຫຍກສຸດທ້າຍທີ່ຈະເວົ້າອອກໄປ ໃຫ້ເຂົາຫຼັບຝັນດີ. ຂໍໃຫ້ຄືນນີ້ເປັນຄ່ຳຄືນທີ່ສວຍງາມ ຕື່ນມາໃຫ້ເຮົາໄດ້ພົບກັນຕອນເຊົ້າ ຜ່ານໄປຈັກວັນກໍຍັງມີພຽງສອງເຮົາ ໄດ້ຢູ່ດ້ວຍກັນແບບນີ້ຕະຫຼອດໄປ.